ໂອເຄ ສະບາຍດີ ມື້ນີ້ເຮົາກໍຈະມາສອນວິທີເນາະ ແບບວ່າເອົາໂຕຮີໂຣເຊົາ. ດຽວຂໍປັບ. ໂອເຄ ມາ ເຮົາຈະສອນວິທີເອົາແບບຮີໂຣເຊົາເນາະ ຖືວ່າເປັນແບບເຮົາບໍ່ມີຮີໂຣ ແຕ່ວ່າເຮົາເຊົາໄດ້ 2 ມື້ຫາ 3 ມື້ ປະມານນີ້. ເຊິ່ງໄອດີເຮົາ ດຽວຂໍເອົາໄອດີເຮົາເນາະ ເຊິ່ງໄອດີເຮົາ ບໍ່ແມ່ນ ເຊິ່ງໄອດີເກົ່າເຮົາຫາກະເຊົາໄປແຕ່ໂຕດຽວເນາະ ຖືວ່າມັນເຊົາໄດ້ແຕ່ສາມໂຕ ໄອດີໜຶ່ງຕໍ່ສາມໂຕ ໄອດີໜຶ່ງຕໍ່ສາມໂຕ. ເຊິ່ງວ່າໄອດີເຮົາໂຕສະເປັກທີອານີ້ ເຮົາເຊົາໄປສາມໂຕລຽບຮ້ອຍແລ້ວ. ມາ ໂຕໃດກໍໄດ້ເນາະ. ໂອເຄ ອັນທີໜຶ່ງກໍຈະກົດ ອັນທີໜຶ່ງກົດມາທີ່ໜ້ານີ້ເລີຍເນາະ. ມາທີ່ໜ້ານີ້ ກົດເຂົ້າມາທີ່ໜ້າຄຳວ່າຮີໂຣ. ໂອເຄ ກົດເຂົ້າໄປ ແລ້ວກໍຈະເຫັນຄຳວ່າຮີໂຣແນະນຳບໍ່ ຢູ່ທາງລຸ່ມສຸດຂອງຊ້າຍມືເນາະ. ກົດເຂົ້າໄປ. ໂອເຄ ແລ້ວມັນຈະເຫັນວ່າທົດລອງຮີໂຣເດ້ ແຕ່ວ່າເຮົາຈະມາເຊົາຊິວເນາະ ເພາະວ່າຊ່ວງນີ້ຕິດຊິວຫຼາຍ ຕິດຊິວກັບລໍລ້ຽວເນາະ. ບໍ່ຮູ້ວ່າເປັນໄລຍະໃດ ໄລຍະໃກ້ ຈັດການສັດຕູ ຄ່ອງແຄ້ວວ່ອງໄວ. ອ້າວ ບໍ່ແມ່ນ ຕ້ອງເປັນເມດເນາະ ໄລຍະໄກ ໂຈມຕີເວດເນາະ ສ້າງຄວບຄຸມ ໂຕນີ້ ບໍ່ເຫັນຊິວເວີຍ ດຽວໆ ຂໍອະໄພເນາະ. ຄວບຄຸມສັດຕູ ບໍ່ແມ່ນ ນີ້ ໂຕນີ້ສະໜັບສະໜູນ ບໍ່ແມ່ນອີກ ໄກປະສິດ ຈັດການສັດຕູ ລະເບີດຄວາມເສຍຫາຍ. ອ້າວ ບໍ່ແມ່ນ ບໍ່ເຫັນ ເຮົາເອົາລໍລ້ຽວກໍໄດ້ເນາະ ລໍລ້ຽວ ບໍ່ເຫັນວ່າລໍລ້ຽວ. ເອົ້າ ພະລັງເວດ ຄວບຄຸມສັດຕູ ໄກປະສິດຈະ ໂອ້ ເອົາໃໝ່ເນາະ ໄລຍະໄກ ພະລັງໂຈມຕີ ຄ່ອງແຄ້ວວ່ອງໄວ ມາໄລຍະໄກ ບໍ່ເຫັນວ່າ ດຽວ ປົກກະຕິມັນໃຫ້ເຊົາໂຈເກີ. ໂອ້ຍ ບໍ່ແມ່ນ ເອົາຜິດໄປແລ້ວໂຕໜຶ່ງ. ມາ ຂໍຕັດໄປຕອນເອົາໃໝ່ເນາະ. ໂອເຄເນາະ ມາຕໍ່ກັນ ເຮົາກະບໍ່ເຫັນເນາະ ຖືວ່າຈະທົດລອງແບັດແມນກັນເລີຍ. ເຮົາຈະເອົາແບັດແມນໄປທົດລອງກັນ ແລະມັນຈະໃຫ້ເຊົາ ໃຫ້ເຮົາເຊົາເນາະ. ຈັກໜ້ອຍກໍໄດ້ປ່ຽນໂທລະສັບໃໝ່ແລ້ວ. ແບັດແມນກໍເປັນໂຕດີຊີ ເຊິ່ງວ່າເດີແຟດໜ້າຈະເຂົ້າເຊີບຫວຽດນາມຕິ. ມາ ໂອເຄ ປະມານນີ້ເນາະ. ບໍ່ຣີວິວສະກິວກໍໄດ້ຕິເນາະ. ຕາຍ ມາ ກົດອອກໄດ້ເລີຍ. ເວນ ແບັດແມນເນາະ. ໂອເຄ ແນ່ ມັນຈະຂຽນວ່າ ບັດທົດລອງແບັດແມນ 2 ວັນ ຖືກໃຊ້ງານແລ້ວ ລີບເອົາໄປຫຼິ້ນດູເຖີເນາະ. ແຕ່ວ່າເຮົາຈະຫຼິ້ນໃນໂໝດແຣງບໍ່ໄດ້. ໂອເຄ ບາຍບາຍ. ຖ້າໃຜມັກຈັ່ງໃດກໍກົດໄລກົດແຊແດ່ເດີ. ບາຍບາຍ.